ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຫົວຂໍ້ຂ່າວສຳຄັນມີດັ່ງນີ້. ເມື່ອສອງສາມມື້ກ່ອນຜ່ານມານີ້ ປາກົດຍິນຂ່າວຮູ້ເລື່ອງຢູ່ໃນເຟສບຸກ ຫຼື ທາງຕິກຕັອກວ່າ ມີນ້ອງສາວແປ້ງຄົນນີ້ຖືກໝູ່ຄູ່ ແລະ ເພື່ອນມິດສະຫາຍກໍວ່າໄດ້ ທີ່ລຸມຕີລາວເປັນຢ່າງໜັກ ແລ້ວຍັງອີກບໍ່ພໍ ຍັງຂໍໃຫ້ກາບຕີນພ້ອມ. ເຖິງຢ່າງໃດກໍຂໍຕັກເຕືອນໃຫ້ບັນດາພໍ່ແມ່ພີ່ນ້ອງໝົດທຸກຄູ່ທຸກຄົນເປັນຫູເປັນຕາຊ່ອຍກັນ, ບໍ່ວ່າຈະເປັນນ້ອງໆ ໜຸ່ງໆ ນັກຮຽນນັກສຶກສາ, ຜູ້ເກີດໃໝ່ໄວລຸ້ນ, ລູກໆ ຫຼານໆ, ມີຫຍັງກໍຄ່ອຍເວົ້າຄ່ອຍວ່າ, ຄ່ອຍຈາຄ່ອຍໂອ້ຄ່ອຍລົມ, ລົມພໍ່ລົມແມ່, ລົມຍາດຕິພີ່ນ້ອງ, ລູກມີພໍ່ຕໍ່ມີຮັ່ງ. ມັນບໍ່ເຮັດສິ່ງນີ້, ມັນບໍ່ດີຕໍ່ແກ່ສັງຄົມ, ມັນບໍ່ຖືກຕ້ອງຕາມລະບຽບກົດໝາຍ. ເຖິງຢ່າງໃດກໍຂໍຄວາມເສຍໃຈ ແລະ ກໍຂໍຄວາມອີ່ຕົນ ແລະ ຮັກແພງນ້ອງແປ້ງຄົນນີ້ ທີ່ຢູ່ແຂວງສະຫວັນນະເຂດ. ແມ່ນຄອບຄົວກໍເປັນຄອບຄົວທີ່ທຸກຍາກລຳບາກຂາດເຂີນ, ເຮືອນຂາດຕາດເປ, ເຮືອນໄມ້ມອກຕອກໜືມ, ແມ່ຕາຍປະຕັ້ງແຕ່ຕອນນ້ອຍໆ, ເປັນລູກກຳພ້າແມ່ ກໍບໍ່ມີຄວາມອົບອຸ່ນ, ຂາດຄວາມອົບອຸ່ນຈາກແມ່ຕາຍປະຕັ້ງແຕ່ຕອນຍັງນ້ອຍໆ, ອາໄສຢູ່ນຳພໍ່ກິນມາຈົນວ່າໄດ້ເວລາປະມານ 13 ປີ ພາຍໃນປີນີ້ ແມ່ນຖືກໝູ່ຄູ່ ແລະ ເພື່ອນມິດສະຫາຍທີ່ຢູ່ອ້ອມຂ້າງໄດ້ໂຈມຕີ. ເຖິງຢ່າງໃດກໍຂໍຝາກເຕືອນໝົດທຸກຄູ່ທຸກທ່ານ, ນ້ອງໆ ໜຸ່ງໆ ນັກຮຽນນັກສຶກສາ, ບໍ່ວ່າແຕ່ຈະເປັນລູກໆ ຫຼານໆ, ເທື່ອໜ້າບໍ່ຕ້ອງໃຫ້ມີແບບນີ້ອີກ, ມັນບໍ່ດີຕໍ່ແກ່ສັງຄົມ, ມັນບໍ່ຖືກຕ້ອງລະບຽບຕາມກົດໝາຍ, ມັນບໍ່ເປັນຫູເປັນຕາໃຫ້ນ້ອງໆ ໜຸ່ງໆ ຜູ້ທີ່ເກີດໃໝ່ໃຫຍ່ລຸ້ນ. ເຖິງຢ່າງໃດກໍຂໍຂອບອົກຂອບໃຈນຳອ້າຍທີ່ຮູ້ຈັກຮັກແພງ, ທີ່ເອັນດູ ແລະ ໄປຊ່ວຍເຫຼືອນ້ອງແປ້ງຄົນນີ້ ທີ່ໄດ້ຢູ່ດີກິນແຊບ ແລ້ວໄປແຈ້ງຄວາມໃຫ້ຖືກຕ້ອງຕາມລະບຽບກົດໝາຍ. ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກແຂວງສະຫວັນນະເຂດ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນ ປກສ ທີ່ຢູ່ແຂວງສະຫວັນນະເຂດອ່ານສະບາຍດີຈົບຂ່າວ. ຜູ້ໃດທີ່ເປັນຕັງສົ່ງໜັກ ໃຫ້ໂທມາຕາມເບີທີ່ຝາກໄວ້ນີ້ດ່ວນ ຖ້າຢາກເຊົາ.